ໄດ້ຢູ່ເນາະ ປະມານບໍ່ຮອດພັນ ເພາະວ່າແມ່ນມື້ນັ້ນນ້ອງນ້ອຍເພິ່ນເອົາໄປຊື້ ເພິ່ນຂໍໄປຊື້ເຄື່ອງເພິ່ນນຳ. ເຄື່ອງຫຍັງຫັ້ນນະ? ເຄື່ອງໃຊ້ນີ້ແຫຼະ. ໃຊ້ຫຍັງ? ເອົາ ເຄື່ອງຂອງຜູ້ຍິງເນາະ. ເຄື່ອງຂອງຜູ້ຍິງ. ນ້ອງເພິ່ນບໍ່ມີເງິນກໍເລີຍໃຫ້ນ້ອງເພິ່ນໃຊ້. ມີແຕ່ນຳເຈົ້າຜູ້ດຽວບໍ່? ກະຊິວ່ານັ້ນນະ ກະໄດ້ ບ່າວນິວກໍບໍ່ໄດ້ມີຫວາ? ບໍ່. ມີແຕ່ນຳເຮົານີ້ແຫຼະ ທີ່ວ່າມີຢູ່ຕອນນີ້. ກໍເບິດເນາະ ອັນນັ້ນຍັງທັນໄດ້ໄດ້ລະພີ່ນ້ອງເອີຍ. ນົກມາເຮັດໃສ່ລະ ນົກໜູນະ. ຍັງບໍ່ທັນຮອດໃສ ນົກຂຶ້ນເນາະ. ໂອ້ ໄວອີ່ຫຼີ. ເຮືອນນົກແລ້ວນີ້ນະ ເຮືອນນົກ ຄົນບໍ່ຢູ່ເປັນເຮືອນນົກໄດ໋. ເພາະວ່າຂັ້ນຕອນຕໍ່ໄປນີ້ກໍເປັນກໍ່ເນາະ. ເອົາແລ້ວ ກໍ່. ພີ່ນ້ອງເອີຍເນາະ ທັກທາຍກັບສະບາຍດີ ແລະ ສະຫວັດດີເດີ ພີ່ນ້ອງເບິດສູ່ສູ່ຄົນ. ນັ່ງລົງ ນັ່ງລົງ ພີ່ນ້ອງເອີຍເນາະ. ເຮືອນນ້ອງນ້ອຍນະ ໂອ້ ມາເບິ່ງວ່າທັງເຮືອນທັງຊານເນາະ ປຽກເດີ. ບໍ່ໄດ້ຮົ່ວບໍ່? ຕາມຊຸມເຈົ້າ ເອີຍ ເດ້ນະ ເອົາເຂົາເຈົ້າ ເນາະ ຕາມທີ່ຊຸມເຈົ້າຢູ່ ມັນບໍ່ໄດ້ຮົ່ວບໍ່ເຮືອນນີ້? ມາແລ້ວເຮັດແລ່ນໄປຕັ້ງເອົາໄປ ເປັນຫ່ວງກັນ. ເອົ້າ ເຈົ້າວ່າຜົວເຂົາຈັກ. ສະບາຍດີ. ມັນບໍ່ໄດ້ຮົ່ວບໍ່? ບໍ່ໄດ້ຮົ່ວເນາະ. ຝົນຕົກມາແລ້ວພີ່ນ້ອງເອີຍເນາະ. ຍ່າງໄປກີ້ນີ້ກໍບໍ່ເອົາໄດ້ຄ່າຕັ້ງກ້ອງ. ເອີ ຍ່າງໄປ ຍ່າງໄປເອົາໄມ້. ໃຜຊິມາສົ່ງນາງນ້ອຍບັດນີ້? ຍ່າງເມືອແລ້ວ ຝົນຕົກແລ້ວ. ເບິ່ງຕາແລ້ວ ຝົນຕົກແລ້ວກໍຍ່າງເມືອ. ຮະ? ຍ່າງເມືອຕະຫຼອດ. ເປັນຍ່າງຕະຫຼອດຕິນະ. ເອີ ກໍຍ່າງເມືອແຫຼະ ເປັນຫຍັງ ຍ່າງເມືອເປັນຫຍັງ. ຍັງເວັນຢູ່ເນາະ. ແຊບບໍ່? ແຊບບໍ່? ແລ້ວໃຫຍ່ ຄືມື້ວານນີ້ກໍລາວກໍຍ່າງ. ຖາມວ່າແຊບບໍ່ວະ? ອ້າຍບໍ່ໄດ້ຢາກກິນ ອ້າຍຖາມຢູ່. ບໍ່ກິນ ບໍ່ກິນ. ເອົາ ມາຕໍ່ກັນພີ່ນ້ອງເອີຍເນາະ. ອອກໄປໃສບໍ່ໄດ້ພີ່ນ້ອງເອີຍ ຝົນຕົກຝົນດິນ. ໜ້ານີ້ກະຍາກເນາະພີ່ນ້ອງເນາະ ເພາະວ່າມັນບໍ່ຄືໜ້າແລ້ງເດ້ພີ່ນ້ອງເອີຍ. ຖືວ່າໜ້າຝົນນີ້ຍາກສຸດໆກວ່າໜ້າແນວອື່ນແຫຼະ. ຍາກສຸດແລ້ວໜ້າຝົນນີ້. ໜ້າໜາວຍັງວ່າໜາວເນາະ ຮ້ອນຍັງວ່າຮ້ອນ ແຕ່ວ່າຝົນນີ້ຕົກນີ້ປຽກກໍໄດ້. ແນວມັນແລ້ວ ທັງປຽກ ປຽກ ປຽກໂທລະສັບ ປຽກຄົນ ປຽກ ໂອ້ຍ ປຽກຫຳພ້ອມ. ໄມ້ ໄມ້ພ້ອມ ໂທລະສັບ. ແມ່ນ. ເຮີ້ຍ ເຮີ້ຍ ເອົາລົງມານະ ຂາຕັ້ງກ້ອງນະ. ເອີ ເນາະ ເອີ ເຈົ້າຄືບໍ່ເວົ້າເລີຍເນາະ. ມັນປຽກ ມັນຈະ ລາວຢາກໃຊ້ຢູ່ຈັກນີ້ ລາວບໍ່ເວົ້າຊື່ໆ. ເອີ ຂ້ອຍກະແນມເຫັນ ຂ້ອຍຢາກໃຊ້ຄືກັນ. ບໍ່ດີຢາກໃຊ້ບໍ່? ບໍ່ ຈະເອົາໂລດ ໃຊ້ກ່ອນ. ມັນຈະລຳບາກທີ່ສຸດ ເນາະ. ເພິ່ນກໍເອົາມາໃຊ້ຢູ່. ເປີດແມ່ ຢູ່ນະ ເປີດແມ່. ເພິ່ນຂຶ້ນໄປໄດ້ ຂຶ້ນ ໄປໄດ້ ແລ່ນ ແລ່ນໄປເອົາອັນນີ້ກ່ອນ. ຂີ່ຍົນບໍ່? ມາແລ້ວ ມາແລ້ວ ແຮງອີ່ຫຼີເດ້. ເອີ ຢູ່ ຝົນຕົກແລ້ວ. ເອົາຢູ່ ຍັບຢູ່ພຸ້ນນະນາງເອີຍ. ນ້ອຍ ຝົນຟ້ານ້ອຍ ຍັບຢູ່ພຸ້ນເລີຍ ຝົນນະນ້ອຍ. ໄດ້ຍິນຢູ່ບໍ່? ຫາໝູ່ພຸ້ນ ມາໃໝ່ ໄດ້ແນມນຳຜູ້ບ່າວແລ້ວ. ບໍ່ຄຸ້ມດອກ ຂ້ອຍເບິ່ງແລ້ວ ຄັນເພມານີ້ບໍ່ຄຸ້ມນີ້. ຫ່ວງຜູ້ບ່າວບໍ່? ຫ່ວງຜູ້ບ່າວລະພຸ້ນ. ແນວມັນແຫຼະເນາະ. ໂອ້ໂຫ ໂອ້ໂຫ ໄປພຸ້ນ ໄປແຮງນີ້. ຈູ້ຂຶ້ນໃຜນະ? ມື້ນີ້ ສອງ ສີ່ ຫົກ ເກົ້າ ສິບ ເກົ້າ ເອີ ນີ້ລະ ຖືກແລ້ວ ຖືກແລ້ວ ໄດ້ແລ້ວ. ເອີ ວ່າໂລດເລີຍ ພຸ້ນ ພຸ້ນໄປ. ເອົາມາ ຕົກທຳມະດານີ້ ບໍ່ໄດ້ມີຟືນມີໄຟ. ໄດ້ກິນອີ່ມແລ້ວ ຕັ້ງໄວ້ແລ້ວໄປນັ່ງນຳກັນ. ໄປ ໄປ ໄປນັ່ງນຳກັນໄປ. ແຕ່ບໍ່ເວົ້າເລີຍ ແບບໄປຕັ້ງໄວ້ ນັ່ງຕາເລີຍເນາະ. ໄປ ໄປນັ່ງໄປ ແຕ່ບໍ່ມີແນວຈັບບໍ່ນີ້ ໄປນັ່ງໄວ້ເລີຍ ຕົວໄປ ມາໃໝ່ນະ. ໃຜມີງົບເຮືອນຊານນ້ອງນ້ອຍນີ້ ຖາມແດ່. ຮະ? ເບິດແລ້ວບໍ່ງົບ? ເຮີ້ຍ ເວົ້າເລື່ອງບ້ານນ້ອງນ້ອຍ ວ່າຊັ້ນ ເວົ້າຕໍ່ແມ່ວ່າໄດ້. ເອີ ວ່າຊິເວົ້າເລື່ອງບ້ານນ້ອງນ້ອຍແລ້ວວ່າ ໃຫ້ເຂົ້າທີ່ເຂົ້າທາງກ່ອນ. ງົບນະເບິດແລ້ວບໍ່? ເບິດແລ້ວ. ເບິດຄັກເບິດແນ່ແລ້ວບໍ່? ເບິດແລ້ວ. ເບິດຕູດອີ່ຫຼີ. ເບິດຄັກອີ່ຫຼີ. ບໍ່ໄດ້ມີຕໍ່ເລີຍແມ່ນບໍ່? ບໍ່ມີ. ເປັນໄງ? ໂກໂກວາ ໂກໂກວາ ເອົາມາ ມາ ບໍ່ໄດ້ມີຫຍັງຕໍ່ເລີຍແມ່ນບໍ່? ໄປຫາໄດ້ບໍ່? ເອີຍ ໃຊ່ ໃຊ້ເພິ່ນທາງເພິ່ນເວົ້າແນວນີ້ນະ ບໍ່ໄດ້ມີຫຍັງຕໍ່ເລີຍບໍ່? ນຳໃຜກໍເບິດ ເຈົ້າກໍເບິດແລ້ວບໍ່? ງົບນ້ອງນ້ອຍຕອນນີ້ນະ ງົບເລື່ອງເຮືອນນະ ນຳເຮົາຫາມີຢູ່ ຕອນນັ້ນເພິ່ນຝາກມາ 1000 ບາດ ແລ້ວບັດນີ້ນ້ອງນ້ອຍເພິ່ນເອົາໄປຊື້ນັ້ນຊື້ນີ້ ກໍເຫຼືອຢູ່ປະມານ 600,000 ປາຍນີ້ແຫຼະ ຂອງຫຼັກຫົກ ພັນໜຶ່ງຊະເນາະ. ໂດຍ ຕີໄປພັນ ໄດ້ບໍ່ພັນໜຶ່ງ? ໄດ້ຢູ່ເນາະ ປະມານບໍ່ຮອດພັນ ເພາະວ່າແມ່ນມື້ນັ້ນນ້ອງນ້ອຍເພິ່ນເອົາໄປຊື້ ເພິ່ນຂໍໄປຊື້ເຄື່ອງເພິ່ນນຳ. ເຄື່ອງຫຍັງຫັ້ນນະ? ເຄື່ອງໃຊ້ໝໍ. ໃຊ້ຫຍັງ? ເອົາ ເຄື່ອງຂອງຜູ້ຍິງເນາະ. ເຄື່ອງຂອງຜູ້ຍິງ ນ້ອງເພິ່ນບໍ່ມີເງິນກໍເລີຍເອົາໃຫ້ນ້ອງເພິ່ນໃຊ້. ມີແຕ່ນຳເຈົ້າຜູ້ດຽວບໍ່? ກະຊິວ່ານັ້ນນະ ກະໄດ້ ບ່າວນິວກໍບໍ່ໄດ້ມີຫວາ? ບໍ່. ມີແຕ່ນຳເຮົານີ້ແຫຼະ ທີ່ວ່າມີຢູ່ຕອນນີ້. ກໍເບິດເນາະ ອັນນະ ຍັງທັນໄດ້ໄດ້ລະພີ່ນ້ອງເອີຍ. ນົກມາເຮັດໃສ່ລະ ນົກໜູນະ ຍັງບໍ່ທັນຮອດໃສ ນົກຂຶ້ນນະເນາະ. ໂອ້ ໄວອີ່ຫຼີ ເຮືອນນົກແລ້ວນີ້ນະ ເຮືອນນົກ ຄົນບໍ່ຢູ່ເປັນເຮືອນນົກໄດ໋. ເພາະວ່າຂັ້ນຕອນຕໍ່ໄປນີ້ກໍເປັນກໍ່ເນາະ. ເອົາແລ້ວ ກໍ່ນະ ມັນກໍຊິໜັກຢູ່ຫັ້ນແຫຼະເນາະ. ໂອ້ຍ ໜັກຫຼາຍ ເທື່ອແລກຄະແນນວ່າກໍ່ເອົາຫ້ອງໜຶ່ງກ່ອນບໍ່? ຕາມບໍ່? ໂອ້ຍ ຊ່ຳນີ້ກໍຍັງຕົກຈັກຊົ່ວໂມງໜຶ່ງ. ໂອ້ຍ ກໍ່ຫ້ອງໜຶ່ງຕິ ຄືເກົ່າເດ້ ເພາະວ່າ ແຮງໄດ້ຊ່ຳນີ້ກະ ນີ້ແຫຼະ ລາວກໍບໍ່ໄດ້ມາຢູ່ຢູ່ແລ້ວ. ເພາະວ່ານີ້ແຫຼະ ລາວກໍຕໍ່ໃຫ້ກໍ່ຫ້ອງໜຶ່ງນີ້ແຫຼະ ນ້ອງມັນກໍບໍ່ມາຢູ່ຢູ່ແລ້ວ. ອາດຈະຊິມາ ຢາກມາຢູ່ແລ້ວບໍ່? ຕ້ອງຖາມເບິ່ງເຈົ້າ. ກະມັນຍັງບໍ່ແລ້ວຄ່ະ ເພາະວ່າມາຫຼິ້ນມາຫົວມາຢູ່ ເທື່ອກະຍາມກ່ຽວເຂົ້າກະ ອັນບາງມື້ກະເມືອ ມື້ກະນອນ. ບໍ່ ຄັນວ່າແບບຊີ້ນະ ສົມມຸດວ່າບໍ່ມີງົບອີ່ຫຼີກະ ຄັນວ່າເຈົ້າຢາກມາຢູ່ເນາະ ກໍ່ເອົາແຕ່ຫ້ອງນອນຕົວນີ້ຫ້ອງດຽວນີ້ ແຕ່ວ່າໃສ່ປະຕ່າງປະຕູຮຽບຮ້ອຍ ສົມມຸດວ່າມັນງົບພໍເນາະ ກໍ່ເອົາແຕ່ຫ້ອງດຽວນີ້ ຄະແນນວ່າບໍ່ມີງົບມາເລີຍ ແລ້ວຊິວ່າແນວໃດ ຄືວ່າຈະກໍ່ອ້ອມໝົດເລີຍ ມັນກະເວົ້າເລື່ອງເງິນນີ້ແຫຼະ. ເອີ ແນວມັນແຫຼະເອີຍ. ຄະແນນວ່າເຈົ້າກໍ່ເອົາຫ້ອງໜຶ່ງກ່ອນນີ້ ເປີເຊັນຊິແລ້ວນີ້ຊິສູງຢູ່. ເບິ່ງເນາະ ເພາະວ່າບລັອກ ຊິເວົ້າອັນນີ້ແລ້ວ ເພາະວ່າບລັອກນີ້ ໂຕທີ່ມັນເຫຼືອນີ້ ເຮົາວ່າຊື້ມາອີກຈັກ 300-400 ນີ້ກໍຈັກຊິໄດ້ເນາະ. ໄດ້ ໄດ້ ຈັກ 100 200 ນີ້ຄືຊິແລ້ວ ສົມມຸດວ່າ ແຄ່ນີ້ກໍພໍແລ້ວ ຫ້ອງຕົວນີ້ນະ ຫ້ອງດຽວບໍ່? ມີແຕ່ພໍຢູ່ແລ້ວ ເຜືອກຄານ ຫຼັກໆກໍຄືຊື້ປູນ ອໍ ນີ້ນະ ບານປະຕູອີກ ປູນສີ່ສອບ ມັນບໍ່ພໍ ເຕັມຫ້ອງເດີ ເພາະວ່າເຮົາໃສ່ວົງກົບອີກເດ້ ໃສ່ວົງກົບ ກັບວົງກົບເນາະ ກະຕອກປະຕູເນາະ ເອົາໃສ່ ວ່າຊິເວົ້າກ່ຽວແກ່ກັບນີ້ແຫຼະ ເພາະວ່າເຮົາປະແບບນີ້ຍັງບໍ່ມີຫຍັງເຂົ້າມາເລີຍເດ້ ເພາະວ່າເຫັນ FC ເພິ່ນເມັ້ນມາວ່າຄືບໍ່ພາກັນຄ່ອຍກໍ່ໃຫ້ນ້ອງນ້ອຍເພິ່ນ ບລັອກມັນກໍມີຢູ່ ແຕ່ບໍ່ຕ້າ ມັນບໍ່ມີເຫຼັກ ແລ້ວກໍບໍ່ມີວົງກົບ ມັນຂາດຫຼາຍຢ່າງ ລົມກັນກໍລົມຕອນຝົນຕົກຊ້ຳ ພີ່ນ້ອງຈະໄດ້ຍິນຢູ່ບໍ່? ກໍຢ້ານຫຼາຍເທິງແລ້ວ ໃຊ່ດອກ ມາເຮົາກໍລົມກັນເຊົ້າ ແລ້ວ ເອົາບັນຍາກາດນີ້ແຫຼະ ເຮັດໄດ້ຫຍັງ ໃຫ້ພີ່ໃຫ້ນ້ອງເບິ່ງຕອນຝົນຕົກເດ້ ນັບໜຶ່ງ ສອງ ສາມ ເບິ່ງ ເອີ ນັບໜຶ່ງ ສອງ ສາມ ເນາະ 7 ໂມງ 7 ໂມງ 7 ໂມງບໍ່? ບໍ່ໄດ້ເຈັດນຳໃຜ ຕັດແລ້ວກໍລົງເລີຍນີ້ ເອົ້າ ລົງໄປກີ້ນີ້ ບໍ່ມີແຫຼະ ຄລິບທີສອງກະ ເຈົ້າກໍລົງເລີຍ ຮະ? ເອີ ຈັກໂມງ? ເອີ ແລ້ວປຸບ ໃຜຢາກລົງກໍລົງ ເອົາຊີ້ຊະ ເອີ ເອົາໄປລົງ ແຕ່ວ່າຝົນຕົກບໍ່ໄດ້ມີຟືນມີໄຟເນາະ ຕົກແບບຊີ້ຄັກແລ້ວ ຟ້າບໍ່ໄດ້ຮ້ອງເນາະ ມີແຕ່ວ່າ ມື້ວານນີ້ຫາຍັງຢາກລົມໄດ໋ ຊິວ່າຢູ່ຫາຍັງລົມແຮງເຕີບໄດ໋ ມີແຕ່ວ່າຖ້າກິນໂລດແກງເຫັດປວກນະ ແມ່ນບໍ່? ໂອ້ ເຫັດປວກແລ້ວບາດນີ້ ເຫັດປວກ ເຫັດລະໂງກ ເຫັດປວກ ເຫັດລະໂງກແລ້ວບາດນີ້ ຮອບນີ້ ເອົາໂລດ ນ້ອຍໆ ເອີຍ ເຮົາໄປຫາເລີຍເປັນໄດຊະ ເພິ່ນຫາລົມ ເອົາປະໄວ້ ໂອ້ ເທື່ອມັນຈູມນະ ກິນດ້ວຍເດີ ດຽວນີ້ເນາະ ຮະ ເປັນຫຍັງ? ນອນທີ່ເຫຼົ່າເຮົາ ນອນທີ່ວ່າບໍ່ຫາມບໍ່? ອູ້ກໍມີ ເອີ ໄປແລ້ວບໍ່ກິນຮອດສາວແພງ ນອນກອດແມ່ນລັກລູກ ໂອ້ຍ ແຄ່ນີ້ໄດ້ຖືເມຍມານຳ. ເອົາບໍ່ ວ່າ ເອົາຢ່າງ ຫົວຕາແລ້ວເຮົາກໍໄດ້. ແຕ່ຍາມຝົນນີ້ກໍຍັງເລກຖືກໄວ້ຢູ່. ຖືກເລກບໍ່ ມີຫຍັງໄດ້ມານຳນີ້? ຖືກເລກເທົ່າໃດ? ຮະ? ເລກ 500. ຮະ? ເລກ 500 ວ່າ ບ້ານມັນຖືກ ມັນສົ່ງຫາເດ້ ວ່າມັນຊື້ສີສຽນສົ່ງຫາ. ບໍ່ ເພິ່ນໃຊ້ງານ ເພິ່ນໃຫ້ 500 ບາດ ກໍທັງໝົດ. ແຕ່ວ່າເພິ່ນຝາກມາໂດນເບິດແລ້ວ ມາໂດນ ກໍເລີຍ ເພາະວ່າ ຫຼາຍວ່າ ງົບ 600,000 ນີ້ກໍຊິໄດ້ຢູ່ດອກ ປູນຫົກສອບເນາະ ໄດ້ຢູ່ຫົກສອບ. ໄດ້ຢູ່. ຄັນວ່າກໍ່ເອົາແຕ່ຫ້ອງນີ້ກະບໍ່ແລ້ວ ກໍເຕີມໜຶ່ງເລີຍເນາະ ໄດ້ອີກດອກ. ຫົກກະ ບໍ່ແລ້ວກໍໄດ້ເລີຍ ຫົກກະໃສ່ ເອົາໂຕເກົ່າກໍສີ່ເປັນ 10. ຫົກກະບານໃຫຍ່ກໍ 350,000. ແລ້ວກໍຂອງຢ້ຽມເດ້ບັດນີ້ ຂອງຢ້ຽມນັ້ນ 200,000 250,000. ຂອງຢ້ຽມ ກໍມັນຈະຂຶ້ນກັບຂະໜາດເດ້. ຂອງຢ້ຽມນີ້ມັນຕ້ອງໄດ້ໃສ່ສອງ ສົມມຸດເຮົາກໍ່ຂອງນີ້ກ່ອນ ແມ່ນບໍ່? ໃສ່ເຮືອນໃສ່ປ້າເນາະ. ແຕ່ວ່າວົງ ຖ້າວ່າເປັນໂຕວົງອັນໃຫຍ່ໂຕຄືເຂົາຮິດມື້ນີ້ນະ ວົງໜຶ່ງ ອ້າຍຊື້ກໍປະມານ 300,000 ຫຼືວ່າ 250,000 ປະມານນີ້ແຫຼະ ເປັນວົງຢ້ຽມນະ ກໍລືມແລ້ວ ນອນແລ້ວບັດນີ້. ຕ້ອງຖາມນ້ອງນ້ອຍ ຖ້າຍັງບໍ່ຢາກມາຢູ່ກະເກັບໄວ້ກ່ອນ. ຄັນວ່າຢາກມາຢູ່ແລ້ວ ກະຊິເລີ່ມກໍ່ເລີ່ມຫຍັງໃຫ້ເນາະ ເພາະວ່າກໍ່ນີ້ກະຍາກເດ້ບັດນີ້ ງົບຄ່າສ້າງກໍບໍ່ໄດ້ມີ ເຈົ້າຊິໃຫ້ໃຜກໍ່? ເບິ່ງນີ້ຍັງບໍ່ຢາກມາຢູ່ດອກເບິ່ງ. ມັນຢາກມາຢູ່ ບໍ່ຢາກມາຢູ່ ບັດຍາມກ່ຽວເຂົ້າກ່ຽວນ້ຳນີ້ແຫຼະ. ຮະ? ຍາມກ່ຽວເຂົ້າກ່ຽວນ້ຳ ບັດຖ້າຢາກເມືອກໍເມືອ. ເພາະເບິ່ງໂຕຍັງບໍ່ຢາກມາຢູ່ດອກ. ເພາະວ່າຄັນມາຢູ່ນີ້ກະຍາກເດ້ ໄຟກໍບໍ່ໄດ້ມີ ໄຟຟ້າ ມີແຕ່ມາ ລຳບາກຫຼາຍຢ່າງເລີຍເນາະ. ຢູ່ກັນແທ້ນີ້ ຂະໜາດມີຖຽງໄຮ່ຖຽງນາ ຄົນຍັງບໍ່ໄຄເດ້. ໂອ້ ຖຽງນາກໍພາກ ເອົາງ່າຍໆ ຖ້າວ່າຢູ່ຜູ້ດຽວນະ ຄັນວ່າ ມັນຢູ່ນີ້ມັນຕ້ອງແບບແໜ້ນໜາດີໄວ້ຢູ່ແບບ ມີໝູ່. ແມ່ນ ຄັນວ່າມັນແລ້ວເບິດເລີຍນະເນາະ ແຕ່ມາຢູ່ເບິດຄອບເບິດຄົວ. ຄັນວ່າມາຢູ່ຜູ້ດຽວກໍບໍ່ຄັກອີກ. ໂອ້ຍ ມີແຕ່ປຸ້ງລຸງແຫຼະເຈົ້າ ມາຢູ່ຜູ້ດຽວ. ແຄມທາງຊ່ຳພີ້ ນິ້ວນ້ອຍ ນິ້ວນ້ອຍເດີຂ້ອຍວ່າ. ອາຍຸນິ້ວນ້ອຍ ຢ້ານແຕ່ເປັນອື່ນໆຕິ. ນິ້ວ ບໍ່ປຸ້ງນຳນິ້ວນະ ອື່ນໆເນາະ. ຢ້ານແຕ່ລົງ ຈັກວ່າຫຍັງແລ້ວ ຈັກວ່າຫຍັງແລ້ວຕູ້ໃສ່. ເວົ້າເລື່ອງຫຍັງເດີ ໄປແລ້ວບັດນີ້ເນາະ. ເວົ້າເລື່ອງຖ້າວ່ານ້ອງນ້ອຍນອນຜູ້ດຽວ ມັນໄຂ່ດຶງໆແລ້ວ. ເປັນໄຂ່ ໜ້າຜາກບໍ່? ຮະ? ໜ້າຜາກ ທ້ອງແລ້ວ. ແລ້ວໜ້າຜາກໃສ່ ຢ້ານວ່ານອນບໍ່ເຫັນຮຸ່ງແລ້ວຕຳເສົາ. ບໍ່ມີໄຟຟ້າຕິ. ທຸລະກິດລາວແຮງແບບວ່າ ຖ້າເຮືອນແລ້ວ ແລ້ວກໍເປີດຕູບພຸ້ນ. ແກ້ວ ເອົາເປີດຕູບພຸ້ນແຫຼະ ລາວເວົ້າ ແລ້ວກໍເອົາໄຟມາ. ເອງລາວເນາະ ລາວເວົ້າເອງລາວເດ້ໂຕນີ້. ໃສ່ແສງສີງາມໆ ໃສ່ແສງສີ ສີງາມໆ ລາວວ່າ. ເປັນແມ່ທິບອີກໄດ໋ ເພິ່ນເວົ້າ. ນິ້ວນ້ອຍ ນິ້ວນ້ອຍອີກຕິ. ເປັນແມ່ເລົ້າອີກໄດ໋ນີ້. ແມ່ເວົ້າເອງລາວເນາະ. ຊິຈົບຄລິບກັນຍັງ? ຍັງ ຍັງ ຍັງເນາະ. ໂອ້ຍ ຍັງຫຼາຍ ຍັງໃຫ້ເອົາອີກກ່ອນກວ່າເນາະ. ຝົນຕົກຢູ່ ຖ້າຊິໄດ້ສອງນີ້ກໍໄດ້ ໃຫ້ເອົາອີກໜຶ່ງ. ກັບ ເພື່ອແລ້ວ ແຕ່ຮ້ອນນະທີ່ເຈົ້າ ເອົາໜຶ່ງ ຍັງເພື່ອຝົນຊິເຊົາ. ເວົ້າເລື່ອງເຮືອນເລື່ອງຊານນີ້ແຫຼະນີ້ ເວົ້າເລື່ອງເຮືອນເລື່ອງຊານນີ້ແຫຼະ. ແຕ່ວ່າຕົ້ນໄມ້ຕົ້ນຕອກນະ ຄືອ້າຍເວົ້ານະ ຕ້ອງຕັດຖິ້ມ ຄຳວ່າຢ່າງດີ. ແມ່ນ ບ່າວຕ້າເວົ້າໃນຄລິບເພິ່ນວ່າ ໂອ້ຍ ຕັດຕົ້ນໄມ້ທຳລາຍປ່າເພື່ອມີໃຫຍ່ຕົ້ນໜຶ່ງ ຕົ້ນມັນຄວນເອົາໄວ້ ຍັງເອົາໄວ້ເດ້ພີ່ນ້ອງເນາະ. ອັນນີ້ມັນ ໃກ້ເຮືອນໃກ້ຊານນີ້ ມັນໃກ້ເຮືອນພີ່ນ້ອງເນາະ. ເຮົາກໍຕົ້ນໄມ້ໂຕທີ່ວ່າມັນບໍ່ອັນຕະລາຍນະ ທົດແທນ ທຳລາຍປ່າ ໄຄກວ່າໃຫ້ຕົ້ນໄມ້ມາທຳລາຍເຮືອນຢູ່ເນາະ. ຕົ້ນເຟືອງນີ້ອັນຕະລາຍບໍ່? ອັນຕະລາຍ ອັນຕະລາຍ. ຄືເວົ້າງ່າຍໆ ຄຸມື້ນີ້ນະ ຕົ້ນໄມ້ໃຫຍ່ມັນບໍ່ມີ. ມັນຊິແຂງບໍ່ແຂງໃນດອກເຟືອງນະ ມັນຫັກລົມມາ ພໍຕໍ່ມັນຫັກໂລດ. ມັນອັນນີ້ມັນເປັນຮູເດ້. ແມ່ນ ມັນລວກມາກິນ. ຄື ຟ້າລົມຝົນຕົກຄຸມື້ນີ້ມັນບໍ່ຄືແຕ່ກີ້ ແຕ່ກີ້ນີ້ມັນແຊວແຕ່ຕົ້ນໃຫຍ່ໆ ແຕ່ຄຸມື້ນີ້ຕົ້ນໃຫຍ່ເບິດແຫຼະ ມັນຕົ້ນຫຍັງມັນກໍເອົາບັດນີ້ ກາງແຈ້ງມັນກໍເອົາຄຸມື້ນີ້ນະ ມັນເປັນສາຍ ມັນເອີ້ນວ່າມັນເປັນຕົ້ນໄມ້ລໍ້ຟ້ານະ ຈະລັບໜ້ອຍນະ ຈະລັບແທ້ ໂຢ ຝົນຕົກວັນນີ້ເນາະ ນີ້ ຄືຕົ້ນໂຕນີ້ອັນຕະລາຍນີ້ ມັນຢາກໃສ່ແລ້ວຕຳມາເລີຍ ເອີຍ ເອົ້າ ອີ່ຫຼີ ເຂົາເອົາໄປໃກ້ບ່າວຍາວກິນ ບໍ່ລະ ນາງບໍ່ໄດ້ໄກເລີຍ ເປັນຫຍັງຄືຢາກນັ່ງໃກ້ຂ້ອຍ ຈະເວົ້າໃສ່ພະຍາແທນແລ້ວອະ ຮະ ອໍ ບັກແທນບໍ່ ໄປກັນເດີ ໄປໜ້ອຍ ເອົາມາໜ້ອຍ ກົບກັນນະ ໄປໄປຍາວ ໄປໄປຍາວອອກຢູ່ພຸ້ນ ເບື່ອເນາະ ຄວນໄດ້ເຫຼັ້ນກໍເບື່ອ ເບື່ອຫ້ວຍເບື່ອລານີ້ ເອີ ເຕີບເນາະ ໄປຫຼິ້ນເກັບພຸ້ນແຫຼະ ເຊົາແຫຼະ ເອີ ດີ ຈັກແມ່ນເດ້ຊິອອກເນາະ ມື້ນີ້ເນາະ ຮ້ອຍພັນດຽວເນາະ ຂໍສາຍໝູ່ເວີຍ ໂອ້ ສາຍຂອງມື້ນີ້ ຊິແມ່ນເດ້ແລ້ວອອກມື້ນີ້ ນ້ອງນ້ອຍ ນ້ອງນ້ອຍດຽວເອົາອັນ ເປັນສີຟ້າພຸ້ນ ເອົາສີຟ້າ ເອົາຂັບລົດ ບໍ່ ໄຮ່ນາຕາກ້າເຈົ້ານີ້ ຮຽບຮ້ອຍເບິດແລ້ວບໍ່? ຍອດຍ່າງນ້ຳຕົວນັ້ນດຳເອົາ ນາຍັງບໍ່ແລ້ວບໍ່? ຍັງຫຼາຍ ຍັງຫຼາຍ ຍັງຫຼາຍບໍ່? ແລ້ວ ແລ້ວໄຖ ໄຖບໍ່? ອັນດຳຍັງບໍ່ໄດ້ໄຖບໍ່? ດຳຍັງບໍ່ໄດ້ດຳໃຫ້ ກ້າເລີຍ ກ້າຍາວເລີຍ ໂອ້ ຍັງສັ້ນຢູ່ເນາະ ເປັນນາໂນນເນາະ ພີ່ນ້ອງເອີຍ ກ້າໃຫຍ່ຊ້າເນາະ ຜູ້ອື່ນນະເຂົາດຳເບິດແລ້ວ ບໍ່ແມ່ນມາໃຫຍ່ຊ້າ ລາວບໍ່ຫວ່ານເດ້ ກໍຄືລາວຫວ່ານ ລາວຫຼຸດ ເອີ ລາວຫວ່ານຫຼ້າ ລາວຫວ່ານນີ້ລາວຕົວຍາວແລ້ວ ອາດຊິນັ້ນ ອັນນີ້ໄດ້ຍາວແຫຼະ ໂອ້ ກ້າຢູ່ໃນນັ້ນຍາວແລ້ວນະ ມີກ້າ ໂອ້ຍ ອ້າຍນີ້ ເອີ ອ້າຍນີ້ພາກັນເປັນຄົນເຮັດເນາະ ໄດ້ ຊິໄດ້ຮອດດຳນີ້ ບໍ່ໄດ້ເຫິງເດ້ນີ້ ແມ່ນ ພະເຈົ້າດຳຈົນເຄິ່ງ ນາເຈົ້າຊິດຳແລ້ວບໍ່? ມັນບໍ່ມີນ້ຳ ຍັງຂາດນ້ຳຢູ່ ນ້ຳ ນ້ຳນາ ນ້ຳນາເນາະ ນ້ຳນານ້ອງແຮງ ນາທຸກນ້ອຍນ້ອງແຮງ ມັນມີນ້ຳ ຢ່າໃຫ້ຍິ້ວມາປ່ອຍໃຫ້ນ້ອງ ຢ່າ ໄປທາງໃດແລ້ວເນາະ ໃຊ່ ກໍມາປ່ອຍນ້ຳໃສ່ນານ້ອງ ຈັກໜ້ອຍນີ້ກໍແມ່ນ ວ່າຊັ້ນ ມາລົກຫຍ້າ ແລ້ວລົກຫຍັງນີ້ເນາະ ພີ່ນ້ອງເອີຍ ຈັກໜ້ອຍລົງບໍ່ໄດ້ແລ້ວ ເອົາເນາະ ຂໍໂທດຈົບຄລິບກ່ອນເດີ ທາງປາຕາເດີ ເບິດແຫຼະ ເບິດແນ່ຊິເວົ້າຊິຖາມແຫຼະ ຝົນກໍເຊົາແຫຼະ ຍັງຢູ່ໄດ໋ຂ້ອຍນະ ເພາະວ່າ ວ່າພາຍຸຊິມາກໍບໍ່ມາ ເອົາ ວ່າຢູ່ມັນບໍ່ມາ ຈະຂ້ອຍຢູ່ຫາ ພາຍຸບໍ່ມາ ແຕ່ວ່າຝົນມາ ວ່າຊິເວົ້າເລື່ອງນີ້ແຫຼະ ວ່າຊິເວົ້າເລື່ອງເຮືອນນ້ອງນ້ອຍ ກໍຄື FC ເພິ່ນວ່າຄືບໍ່ກໍ່ໃຫ້ນ້ອງເພິ່ນສາ ແຕ່ວ່າກໍ່ນັ້ນໄດ້ພີ່ນ້ອງ ແຕ່ວ່າອຸປະກອນເຮົາຊິກໍ່ນັ້ນມັນຕ້ອງມີວົງກົບ ບານປະຕູວ່າ ແລ້ວກະເຫຼັກວ່ານະ ເວົ້າຕາມຕົງເດ້ພີ່ນ້ອງເອີຍ ມັນຕ້ອງມີປູນ ກະ ຊາຍແດ່ວ່າ ຢາກໃຫ້ມັນແລ້ວໄວໆ ຢາກເກັບງານແລ້ວໃຫ້ໄວໆຊະ ແຕ່ນ້ອງນ້ອຍນີ້ມັນ ບໍ່ແມ່ນຊິວ່າມີແຕ່ປູນກັບບລັອກແລ້ວມັນຊິກໍ່ໄດ້ໂລດ ເອົາອົງປະກອບຕ້ອງມີເດ້ເນາະ ເອົາເນາະ ສະບາຍດີເດີພີ່ນ້ອງເດີ ບໍ່ໄດ້ຢາກກິກໆ ບໍ່ໄດ້ຊິວ່າເຖາະ ບໍ່ແມ່ນ ຂ້ອຍນະຢາກໃຫ້ມັນແລ້ວໄວໆ ເຮືອນນ້ອງນ້ອຍນະ ເອີ ແບບວ່າຊິໄດ້ປິດຈັອບເຮືອນນ້ອງນ້ອຍແລ້ວ ແລ້ວກໍແລ້ວ ແບບວ່າ ແມ່ນ ໄປຊ່ອຍເຂດອື່ນບາດ ເຮົາກໍໄປຊ່ອຍເຂດອື່ນ ຖ້າຄືມັນຍັງ ແມ່ ຄຳເວົ້າຍາວ ຄຳເວົ້າຍາວ ເວົ້າຜິດນະ ຖ້າເຮັດຄືເຮັດເຮືອນນ້ອງນ້ອຍບໍ່ແລ້ວນີ້ ແນ່ນອນວ່າ ເອົ້າ ວ່າເຮົາເຮັດເຮືອນບໍ່ແລ້ວເດ້ນີ້ ໂອ້ ໂຕນີ້ກໍໜຶ່ງກໍຄືຢູ່ ແມ່ນ ວ່າເຮົາທົວລົງຊຸມເຮົາເດ້ນີ້ ພີ່ນ້ອງເອີຍ ໜັກ ແລ້ວບໍ່ແລ້ວ ມັນຈະຂຶ້ນຢູ່ກັບດວງນ້ອງເພິ່ນ ແມ່ນເນາະ ວາສະໜາ ມັນຂຶ້ນກັບຜູ້ຫຼັກຜູ້ໃຫຍ່ ແຕ່ຖ້າບໍ່ແລ້ວ ເຮົາກໍຊິວົນວຽນມາຢູ່ນີ້ແຫຼະ ແຕ່ລະມື້ນະ ມັນ ຢ່າງເຮົາກໍບໍ່ຄາໃຈເນາະ ແມ່ນ ບໍ່ຍາວ ຢາກໃຫ້ມັນແລ້ວໄວໆຊະຫັ້ນນະ ແລ້ວກໍແລ້ວ ຄືເວົ້າແຫຼະນ້ອງເອີຍ ຄັນວ່າບໍ່ແລ້ວອີ່ຫຼີກໍບໍ່ຂາຍກໍຂາຍຊະ ເອົາພວກຊຸມອ້າຍຢູ່ ເຂົາຊິໄດ້ກໍ່ ຄວນຊິໄດ້ນະ ຕໍ່ເນາະ ຕາ ຂາຍໂຕນຳບໍ່? ຂາຍງົວ ອໍ ໂອ້ ເອີ ພໍຂາຍງົວ ຊຸມອ້າຍ ພໍຊິຊື້ບລັອກຊື້ແບັກໄປ ຊຸມອ້າຍກໍພໍໄດ້ຊ່ອຍ ໂດຍ ງົວໃຜ? ແມ່ ອັນນ້ອຍແມ່ລາວກໍຊິວ່າອີກ ງົວອີນ້ອຍ ເອີ ອັນນ້ອຍກໍຊິວ່າງົວແມ່ເຮົາ ເອີ ແທ້ຈິງກໍງົວໃນເຮືອນນະຕິ ແມ່ນແຫຼະ ງົວຄັນຢາກຂາຍບໍ່ໄດ້ຍາກ ເອີ ຄົນມາຊື້ກໍຈ່າຍເງິນປັບ ເອົາເງິນປັບ ເອີ ຮະ ກິນໄປແຕ່ວ່າງົວລູກ ງົວແມ່ ງົວແມ່ ງົວພໍ່ ງົວພໍ່ ຫຼືງົວອ້າຍ ເຂົາຈັບສົນໄດ້ເບິດລະບາດ. ເຊື່ອແລ້ວເນາະ ຄວາມລັບຖືກເປີດເຜີຍເບິດແລ້ວນ້ອງນ້ອຍນະ ພີ່ນ້ອງເອີຍ. ບໍ່ໄດ້ນະ ອີງບໍ່ໄດ້ນະ ອີງບໍ່ໄດ້ບໍ່ໄດ້. ເອົາ ພີ່ນ້ອງເອີຍ ໃຫ້ເພິ່ນລົງກ່ອນເນາະ. ເວລາກໍເມົາແລ້ວ ເມືອບໍ່ເຮີ້ຍ ບາດນີ້ນະ? ເມືອແລ້ວ ເຮົາເມືອແລ້ວ ເຮົາ ເມືອຕຸກນ້ຳໄດ໋. ຕຸກນ້ຳແທ້ນະ? ເອົາ ປະໄວ້ຕຸກນ້ຳຢູ່ໂຮງງານ ເຂົາກໍວ່າ 6 ໂມງປິດ. ຢ່າແລ້ວຊະ. ເອົາແມ່ ລົດຂຶ້ນລົດນີ້. ກະຊິເອົານັ້ນແຫຼະ ຈັ່ງຊິ ອັນໂຕທີສາມນະ ໂຕນັ້ນແຫຼະ ໂຕທີສາມນະ. ຮະ? ຖາມແລ້ວນະ. ຖາມ. ໂຕທີສາມ ໂຕຊິເອົາລົດຂຶ້ນແລ້ວ. ແນວນັ້ນ ແນວນັ້ນແຫຼະ ແນວມັນແຫຼະເນາະ. ນ້ອງນ້ອຍນີ້ກໍ ປີນີ້ມີຮົ່ມຢູ່ ຂ້ອຍຍ່າງເມືອກໍໄດ້ ມັນຍັງເຢັນຢູ່ເນາະ. ນ້ອງເບວກໍຊື້ວິຕາມິນກິນນຳເດີຫຼ້າເດີ. ຊິເອົາຜົວເພິ່ນແຮງເຫຼືອງເຂົ້າ ເຫຼືອງເຂົ້າ. ຄິດຫຼາຍເອົາ ຄິດແນວໃດເຮົາກໍ ເຮົາກືນຢາເມັດບໍ່ໄດ້ ເຮົາຢາກກິນຢູ່. ຄິດຫຼາຍຈັກ ກໍມີສ່ວນຕົວນີ້ກະ ແລ້ວປານນັ້ນນ້ອງຜັດໄທວ່າ ມາຖ່າຍແຕ່ຄລິບ ບໍ່ມີເວລາ ຄືວ່າເຫຼືອງອອກ ເຫຼືອງອອກ. ບໍ່ໄດ້ ເຈົ້າ ເປັນນຳແດດແທ້ ແມ່ນບໍ່? ເຈົ້າວ່າຫຼັງກັບເມືອໂລດເນາະ. 2-3 ເດືອນນີ້ແຫຼະ. ຮະ? ຢູ່ໃກ້ກັນເອົາ ບໍ່ໄດ້ສຳຜັດ ອີ່ຫຼີບໍ່? ຮ້ອຍບໍ່? ອີ່ຫຼີ ເອີຍ ຖາມ ບໍ່ ກໍແລ້ວແຕ່ເຈົ້າດອກກັນນະເນາະ. ກິນຢູ່ຢາວິຕາມິນ ແຕ່ເຮົາກືນຢາ ເຮົາກິນແບບຄໍລາເຈນນະ ມັນຮ້ອນ ແບບບໍ່ກ້າກິນ. ແຄະຢາຕິຊຸມເຈົ້າຕິ? ຈັກວ່າແບບອັນວ່ານ້ອງລາວ ທັງລາວແບບບັດຫຸ່ນດີທຸກຄົນຈັກ ພີ່ນ້ອງເຮົາ ເຈົ້ານີ້ເຈົ້າ ກໍມີຢູ່ ສ່ວນຫຼາຍກໍເປັນຝັ່ງຂອງເຮົາ ເປັນຄົນເຈົ້າຊູ້. ແຄະຢາຕິຊຸມເຈົ້າຕິ? ໂອ້ ເຮົາກໍເບິ່ງຕົວເອງໃນແວ່ນຕະຫຼອດຢູ່ ກໍປອບໃຈຕົວເອງຢູ່ ເປັນແບບນີ້. ເຮັດໄດ້ຊະ ມາວຽກມາຕາກແດດ. ແນວມັນເລີຍ ເຮັດໄດ້ຊະເນາະ. ເຮົາແຕ່ກ່ອນກັບດຽວນີ້ເດ້. ຮະ? ແຕ່ກ່ອນກັບດຽວນີ້ເດ້. ຄືເກົ່າໂຕນະ ແຕ່ກີ້ກໍແນວນີ້. ບໍ່ ແຕ່ກ່ອນແລກໆ ໂອ້ ຄົນເຮົານະ ມັນບໍ່ມີດອກຊິງາມຂຶ້ນ ງາມຂຶ້ນນັ້ນນະ. ມີແຕ່ງາມລົງບໍ່? ມີແຕ່ຂີ້ຮ້າຍລົງ. ໃຫ້ເວົ້າຢູ່ບໍ່ຢ້ານຫຍັງ ຢ້ານແຕ່ເຖົ້າ ເວົ້າຢູ່. ບໍ່ມີດອກ ຊິຢູ່ໆ ແລ້ວງາມຂຶ້ນ ງາມຂຶ້ນເນາະ. ມີແຕ່ຂີ້ຮ້າຍລົງ ນອກຈາກເຮົາມີເງິນເຮີ້ຍ. ບໍ່ຍຸງ ແຕ່ວ່າ ໄປແລ້ວ. ແຕ່ວ່າຖ້າມີເງິນນະໄດ້ຢູ່ໃດ໋ ແຕ່ວ່າຄືເຮົາແບບພໍດີກະເທີນກະປຸກກະປ່ອຍ ພໍດີຢູ່ຊິກິນຊີ້ນະຍາກແຫຼະ. ອ້າວ ມີເງິນກະໄດ້ ຄືນ້ອງນ້ອຍກັບ ໄປເຮັດນີ້ ຕັດເຂົ້າອີກນີ້ ອັນນີ້ກໍດຶງຂຶ້ນອີກ. ດຶງຂຶ້ນເນາະ. ຄືນ້ອງເບວກໍສີດຄວາມຂາວເຂົ້າອີກ. ຖ້າເຮົາສີດວິຕາມິນໃສ່ ມັນກໍໃສຢູ່. ແມ່ນ ແລ້ວກໍໄປເຮັດທຸກຢ່າງນະ ໃຫ້ມັນຂາວຂຶ້ນເນາະ. ມີເງິນເດ້ ເຫັນບໍ່? ອັນດາລາອ້ຳ ຕັ້ງແຕ່ເຮົາຊິເວົ້າຍັງລຸ້ນນ້ອງ ລຸ້ນລູກລຸ້ນຫຼານກໍ ໂອ້ໂຫ ຍັງງາມ. ໃຫຍ່ມາກໍເຫັນໃຫຍ່ກວ່ານັ້ນເລີຍນະ. ຕອນເພິ່ນເປັນຫຼິ້ນໜັງທຳອິດນະ ຫຼິ້ນລະຄອນ ສະແດງລະຄອນທຳອິດນະ ເຮົາປະມານ 6 ປີເນາະ ເວລານີ້ຮະ 6 ປີ ອ້າຍນະ ບັກມາເບິ່ງຄູ່ນີ້ຍັງຄືເກົ່າຢູ່. ມີເງິນເດ້. ລາວວ່າລາວເຂົ້າຄລີນິກເກືອບທຸກອາທິດ. ແມ່ນ ຍົກກະຊັບ ເຮັດໃດກໍຊ່ອຍໄດ້ຄືເກົ່າ. ກໍຄືເບີດເດ້. ເບີດ ເບີດທອງໄຊເພິ່ນນະ. ພີ່ເບີດທອງໄຊອະ ບໍ່ແມ່ນພີ່ແອ ລຸງ ລຸ້ນລຸງເຮົາ ພໍ່ເຮົາພຸ້ນເດ້ນະ. ຄົນ 50-60 ປີໄດ້ນະ ຍັງມີແຮງເຕັ້ນແຕ່ວ. ໜ້າຕາຊ່ຳກັບບໍ່ຕ້ານີ້ ບໍ່ຕ້າເຖົ້າກວ່າຊ້ຳຈັກ. ເອົາອີ່ຫຼີ ອັນນີ້ຄືເລື່ອງຈິງໄດ໋. ບໍ່ຕ້າວ່າງົງໄປຍັງວະ. ເລື່ອງຈິງ ເລື່ອງຈິງໄດ໋ ເລື່ອງຈິງ. ເອົາເລື່ອງຈິງໄດ໋. ໂອ້ຍ ຍັງບໍ່ໄດ້ເວົ້າໃຫ້ເຖົ້າໃຈດີໃຈເລີຍ ເປັນນ້ອງລົງໃຫ້. ເລື່ອງຈິງ ແຕ່ວ່າກໍມີດາລາບາງຄົນຢູ່ໄດ໋ ທີ່ວ່າອາຍຸເຖົ້າກັນໄວກໍເຫັນຢູ່ ເປັນພະເອກນີ້ແຫຼະ. ຈະເປັນເຮັດວຽກໜັກ ແມ່ນ ໜ້າຈະໄປກ່ອນເລີຍ. ແຕ່ວ່າເລື່ອງເງິນເລື່ອງຫຍັງ ໂອ້ຍ ສຳຄັນເດ້ພີ່ນ້ອງເອີຍ. ໃຜບອກວ່າເງິນຊື້ຊີວິດບໍ່ໄດ້ ບໍ່ຍາວກະ ມັນອາດຈະຊື້ບໍ່ໄດ້ຖາວອນ ແຕ່ມັນກໍຢື້ຊີວິດເຮົາໄດ້ຄືກັນ. ເອົາລອງບໍ່ມີເງິນລົງແມ້ເນາະ. ແມ່ນ. ຄືເວົ້າຄືກັນ ຄືເວົ້າໄດ໋ພີ່ນ້ອງເອີຍ. ເງິນ ເວົ້າຫຼືບໍ່ລະ ເປັນເງິນເປັນກະດາດທີ່ຄົມບໍ່? ຖິ້ມໃສ່ຊາຍ ຊາຍກໍຍຸບ ຖິ້ມໃສ່ເຫຼັກ ເຫຼັກກໍເປື່ອຍ ຖິ້ມໃສ່ຫໍ ຫໍກໍອ້າ ພີ່ນ້ອງເອີຍ. ເອົ້າ ເນາະ ກິນໄປຫຍັງກໍເປັນນັ້ນແຫຼະ. ແມ່ນ ສຳຄັນແຫຼະ ເງິນນີ້ ບໍ່ຍາກວ່າສຳຄັນແຫຼະ. ເຂົາ ຕາຍນຳເງິນບໍ່? ແມ່ນ ແຕ່ກໍມີບາງຄົນທີ່ວ່າມີເງິນແຕ່ບໍ່ມີຄວາມສຸກກໍມີ. ເອົ້າ ມີເງິນແຕ່ວ່າສຸຂະພາບບໍ່ໄດ້ກໍບໍ່ໄດ້ມີຄວາມສຸກໃດ໋. ກິນຫຍັງກໍບໍ່ໄດ້ກໍຜິດ ໄປຫຼິ້ນໄປທ່ຽວກໍບໍ່ໄດ້ ບໍ່ມີເຫື່ອມີແຮງຫັ້ນນະ. ພະເຈົ້າຕີໂລດ ກິນໄດ້ເປັນຊາດແລ້ວໄດ໋. ໄປຊະເຮີ້ຍ ຢ່າວ່າມັນຊິຄ່ຳ ນາງນ້ອຍເມືອ. ໂດຍ ຢູ່ດີມີແຮງ ໄປໆ.